ຈົນໃຈຈະຂາດ ຈັ່ງວ່າຫານບໍ່ໄດ້ ຫານໃຈບໍ່ໄດ້ ໃຈຈະຂາດເລີຍ. ເອີ ໃຈຈະຂາດເລີຍ ຄັນ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ FC ທາງຝັ່ງໄທ ແລະ FC ທາງຝັ່ງລາວເດີ ທີ່ເປັນກຳລັງໃຈແກ່ບ່າວເຕີມນະ. ສຳລັບຄລິບວິດີໂອນີ້ກະບ່າວເຕີມກະຢາກໄປສຳພາດເບິ່ງອັນອາໂວະຜູ້ໜຶ່ງນະທຸກຄົນ ເພິ່ນບໍ່ຢາກນຸ່ງເສື້ອຫັ້ນນະ. ເຮົາບໍ່ຮູ້ວ່າຍ້ອນສາເຫດຫຍັງທີ່ເພິ່ນບໍ່ຢາກນຸ່ງເສື້ອຫັ້ນນະ ເຮົາກະຢາກໃຫ້ທຸກຄົນກະໄປເບິ່ງໄປຊົມນຳກັນ ແມ່ນແທ້ຫຼືບໍ່ນະ. ໂອເຄ ໄປ ບ້ານສວນຢູ່ບໍ່? ເອີ ບ້ານສວນ. ໂອ້ ບ້ານສວນຢູ່ຊະ? ບ້ານສວນ. ເອີ ເອີ ເຮັດຫຍັງ ຄືວ່າຢູ່ພ້ອມໜ້າພ້ອມຕານີ້ ເຮັດຫຍັງ? ເຮັດຫຍັງ ເຮັດຊານສະວິງ ຊານຫຍັງ. ເອີ ພັກຜ່ອນເນາະ ພັກຜ່ອນ. ໂອ້ ຄັກຂະໜາດເນາະ. ຢູ່ແບບອັນແກ້ເສື້ອນີ້ສະບາຍເນາະ. ເອີ ແບບວ່າເຢັນ ເຢັນ. ໂອ້ ແຕ່ບ້ານຍາມໜາວກໍແນວນີ້ແຫຼະ. ຍາມຮ້ອນກໍບໍ່ເວົ້າ. ຍາມໜາວກໍຢູ່ໃນນີ້ແຫຼະ. ນຸ່ງຊົງນຸ່ງເສື້ອກໍບໍ່ໄດ້. ເອີ ຊົງນີ້ໄດ້ຢູ່ ແຕ່ວ່ານຸ່ງເສື້ອຫັ້ນແຫຼະບໍ່ໄດ້. ນຸ່ງຊົງບໍ່ໄດ້ເດ້ ມັນອັນຕະລາຍເດ້. ນຸ່ງຊົງຫັ້ນໄດ້. ໂອ້ ອາໂວະນີ້ອັນແບບວ່ານຸ່ງເສື້ອບໍ່ໄດ້ເນາະ. ເອີ ແຕ່ວ່າຊົງໄດ້ຕິ? ນຸ່ງຊົງຫັ້ນໄດ້ຕິ? ໄດ້. ເອີ ບໍ່ເປັນຫຍັງເນາະ. ໄດ້. ແຕ່ວ່ານຸ່ງເສື້ອຫັ້ນບໍ່ໄດ້. ບໍ່ໄດ້. ອັນຖ້າເວລາເຮົາອັນນຸ່ງອັນກະແມ່ນເປັນແບບໃດ? ຄືວ່າອັນຮູ້ສຶກແບບໃດ? ຄັນເວລາເຮົານຸ່ງຊົງນີ້ ເອີ ນຸ່ງເສື້ອນີ້ ຈົນໃຈຈະຂາດ ຈັ່ງວ່າຫານບໍ່ໄດ້ ຫານໃຈບໍ່ໄດ້ ໃຈຈະຂາດເລີຍ. ເອີ ໃຈຈະຂາດເລີຍ ຄັນນຸ່ງເສື້ອຫັ້ນນະ. ຂະໜາດນັ້ນເລີຍເນາະ. ແລະ ຄັນບໍ່ນຸ່ງເສື້ອນີ້ຢູ່ໃນນີ້ສະບາຍ. ຖ້າບໍ່ນຸ່ງເສື້ອຫັ້ນ ຢູ່ແບບວ່າສະບາຍເລີຍເນາະ. ເອີ ສະບາຍ. ເອີ ແລະອັນ ພໍເປັນອາການແບບນີ້ຫັ້ນ ດົນຈັກປີແລ້ວທີ່ເປັນອາການ ຫຼືວ່າເປັນແຕ່ນ້ອຍເລີຍບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ເປັນແຕ່ນ້ອຍເດ້ ມີແຕ່ 3 ປີນີ້ແຫຼະ. ໂອ້ ດົນ 3 ປີເລີຍ. ເອີ 3 ປີແລ້ວ ບໍ່ໄດ້ນຸ່ງເສື້ອນະ. ແບບວ່າເວລາເຮົາບໍ່ນຸ່ງເສື້ອຫັ້ນ ແບບວ່າເຮົາຮູ້ສຶກສະບາຍ. ກໍມັນແຕ່ທຳອິດເດີ ຊິບອກໃຫ້ ເບິ່ງ ທຳອິດນີ້ເປັນລົງແກ້ວ. ລົງແກ້ວ. ເອີ ເປັນລົງແກ້ວ ແຕ່ລົງແກ້ວມັນເປັນທຳອິດອີ່ຫຼີຫຼໍ ລະມັນເປັນຕຸ່ມບັກໃຫຍ່ບັກໃຫຍ່ ສ່ຳໂປຕີນພີ້ ແນວນັ້ນເນາະ. ລະເວລາຍັງບໍ່ແຕກຫັ້ນທຳມະດາ ມັນແຕກຕຸ່ມຫັ້ນຈົນຕາຍຄືນເລີຍ. ໂອ້ ສອງເທື່ອແລ້ວເຮົາຕາຍ. ໂອ້ ເວລາຕຸ່ມມັນແຕກຫັ້ນກະຢາກຕາຍເລີຍ. ເອີ ຕາຍເລີຍ. ເອີ ແລ້ວລູກເມຍໄຫ້ກໍບໍ່ຮູ້ເມືອ. ໂອ້ ຂະໜາດນັ້ນເລີຍເນາະ. ຕາຍຄືນນະ. ໂອ້ ຮອດ 30 ນາທີເຮົາຕາຍຫະ. 30 ນາທີ. ເອີ ຈັກເທື່ອແລ້ວພໍຕາຍ? ສອງເທື່ອ. ສອງເທື່ອແລ້ວ. ໂອ້ ສອງເທື່ອ ແລ້ວບາດນີ້ປົວລົງແກ້ວນີ້ມັນດີແລ້ວ. ບໍ່ ອັນຢາກຖາມວ່າ ມັນ 30 ນາທີ ໄລຍະ 30 ນາທີ ພໍຕາຍ ພໍໄດ້ສຳຜັດຫຍັງແດ່ໃນຄວາມຝັນຫັ້ນ? ໂອ້ ບໍ່ມີຫຍັງ. ບໍ່ມີຫຍັງ. ບໍ່ຮູ້ເລີຍ. ບໍ່ຮູ້ເລີຍ. ບໍ່ຮູ້ຝັນແນວນັ້ນແນວນີ້ ບໍ່ຮູ້ເນາະ. ບໍ່ຮູ້ສຶກ. ເອີ ບໍ່ຮູ້ສຶກເລີຍ. ແລ້ວກໍດີ ປົວນີ້ດີ ດີແລ້ວກໍທຳມະດາ. ບັດນີ້ມັນເຈັບຢູ່ໃນພີ້. ເອີ ເຈັບຢູ່ໃນ ຈັ່ງບໍ່ໄດ້ນຸ່ງເສື້ອໃດ ມັນເຈັບຢູ່ໃນພີ້ ເຈັບເອັນ ເຈັບເສັ້ນ ເຈັບຫຍັງ ສຸກປິນະ. ເຈັບຈົນນອນກໍບໍ່ຫຼັບ. ນອນກໍບໍ່ຫຼັບເລີຍ. ເອີ ບໍ່ຫຼັບ ຄັນຢາກຫຼັບກໍ ຄັນນອນຜູ້ດຽວນີ້ໄດ້. ແຕ່ວ່ານອນສອງຄົນນີ້ບໍ່ໄດ້. ເອີ ສະແດງວ່າ ຂໍໂທດຂໍອະໄພເດີ ສະແດງວ່າດຽວນີ້ອັນ ອາໂວະອັນບໍ່ໄດ້ນອນນຳມາຊະເລີຍເດ້? ບໍ່ໄດ້. ເອີ ນອນບໍ່ໄດ້ເນາະ. ບໍ່ໄດ້ນະ. ເອີ ນອນກໍນອນຜູ້ດຽວນີ້ແຫຼະ. ເອີ ກະເວ ຂອງນອນສອງຄົນນີ້ ໝູ່ຊູນໄປຊູນມາ ແລ້ວກໍ ເຮັດແນວໃດ ເຮົາຈົນໃຈຈະຂາດຫັ້ນນະ. ແນວນັ້ນເນາະ. ມັນເຈັບອີ່ຫຼີຫຼໍ ເປັນແນວນັ້ນ. ແຕ່ວ່າເຮົາຢູ່ຜູ້ດຽວນີ້ ສະບາຍ ເຮົາຕີງກໍບໍ່ໄດ້ຕີງ ນອນຫຼັບແລ້ວກໍເຊີຍຢູ່. ນະ. ແຕ່ວ່າເວລານອນນີ້ ອັນອາໂບອັນ ຕຸ້ມຜ້າຫົ່ມບໍ່ ຫຼືວ່າບໍ່ໄດ້ຕຸ້ມ? ນອນ ຄັນນອນຫຼັບນີ້ຕຸ້ມໄດ້. ຄັນບໍ່ຫຼັບນີ້ຕຸ້ມບໍ່ໄດ້. ແນວນັ້ນເນາະ. ຄັນຢາກຫຼັບອີ່ຫຼີລໍຈັ່ງຕຸ້ມ. ແນວນັ້ນເນາະ. ແຕ່ອັນເວລາ ສົມມຸດວ່າເວລາອາກາດໜາວເດ້ ພໍ່ອັນນັ້ນ ພໍ່ຮູ້ສຶກອັນໜາວບໍ່ ຫຼືວ່າແນວໃດ ຫຼືວ່າບໍ່ຮູ້ສຶກເລີຍ ເວລາໜາວ? ໂອ້ຍ ໜາວ ໄດ້ຮູ້ດອກໜາວ ແຕ່ວ່າເຮັດແນວໃດກໍຕຸ້ມບໍ່ໄດ້ ນຸ່ງບໍ່ໄດ້ຫັ້ນນະ. ແນວນັ້ນເນາະ. ຈຶ່ງອົດເອົາໄດ້. ແຕ່ອາຊະຫັ້ນບໍ່ເປັນຕິ ອາຊະ? ອາຊະນີ້ມັນບໍ່ເປັນຄືເຮົາ ມັນພະຍາດມັນຕ່າງ. ພະຍາດມັນຫັ້ນ ນຸ່ງຊົງນຸ່ງເສື້ອໄດ້ ນຸ່ງສິ້ນຫັ້ນ. ແຕ່ວ່າມັນເຈັບເສັ້ນ ເຈັບເອັນ ເຈັບກະເພາະ ເຈັບຫຍັງຕຸກະປິເນາະ. ອາການຂອງຄົນເຖົ້າເນາະ. ໂອ້ ແຕ່ວ່າມັນ ອີ່ພໍ່ນີ້ມັນແປກໆໜ້ອຍໜຶ່ງເນາະ. ແຕ່ວ່າບໍ່ສາມາດທີ່ຈະນຸ່ງເສື້ອ ນຸ່ງຊົງໄດ້ເນາະ. ໄດ້. ໂອ້ ກະຍັງໄຄ ຖ້າສົມມຸດວ່າເຮົາບໍ່ນຸ່ງຊົງບໍ່ໄດ້ນີ້ກະອັນຕະລາຍ ອັນຕະລາຍອີ່ຫຼີເດ້. ແຕ່ວ່າຍັງໄຄຫັ້ນ ເພາະວ່າເຮົາກໍຍັງສາມາດນຸ່ງຊົງໄດ້ແນວນັ້ນນະ. ນຸ່ງຊົງເຂົາຢ້ານ ພະຍາດມັນຢ້ານເສຍຫຼັບ. ມັນນຸ່ງໄດ້ຊົງຫັ້ນ ແຕ່ເສື້ອນີ້ມັນບໍ່ເສຍຫຼັບນີ້ ນຸ່ງກໍບໍ່ໄດ້ນະ. ແຕ່ອັນສົມມຸດວ່າອັນອາໂວອັນເຄີຍໄປຢາມພີ່ນ້ອງບໍ່? ເຄີຍບໍ່? ເຄີຍ. ແຕ່ເວລາໄປຢາມພີ່ນ້ອງຫັ້ນກະໄປແບບປະເປືອຍແບບນີ້ເລີຍບໍ່ ຫຼືວ່າໃສ່ເສື້ອ? ບໍ່ເດ້ ກໍມັນແນວນີ້ພະຍາດນີ້ເດີ ຊິບອກໃຫ້ ຄັນໄປຢ້ຽມຢາມພີ່ນ້ອງຢູ່ພຸ້ນ ນຸ່ງໄດ້ ເສື້ອນະ ອົດໄດ້. ແຕ່ມາແຕ່ຢ້ຽມຢາມຮອດເຮືອນ ອົດບໍ່ໄດ້. ສະແດງວ່າພະຍາດນັ້ນມັນເປັນແບບນັ້ນ. ມັນເປັນແບບນັ້ນ. ຢູ່ໃນເຮືອນນີ້ກໍບໍ່ສາມາດໃສ່ເສື້ອ. ແຕ່ເວລາສົມມຸດວ່າເຮົາມີວຽກໄປຢ້ຽມຢາມພີ່ນ້ອງບໍ່ ຫຼືວ່າອັນໄປອັນນັ້ນໄປນີ້ຫັ້ນໄດ້ ໄປວຽກໄປງານນຳໝູ່ນຳຄູ່ຫັ້ນ ນຸ່ງໄດ້. ເປັນອັນນັ້ນ ອົດເອົາໄດ້. ໄດ້ກໍໄດ້ອົດນີ້ແຫຼະ. ກະວ່າໄດ້ຢູ່ ແຕ່ວ່າຕ້ອງບັງຄັບເນາະ ແບບນັ້ນ. ບັງຄັບມັນ ຕ້ອງອົດໄດ້ເລັກໆນ້ອຍໆນະ ເປັນອັນນັ້ນ. ດຽວນີ້ອາໂວອັນມີແຕ່ອາການຢູ່ໃນໂຕ ມີແຕ່ສ່ຳນັ້ນບໍ່ ຫຼືວ່າຍັງມີອື່ນໆອີກຢູ່ໃນໂຕຫັ້ນນະ ຫຼືວ່າມີແຕ່ອາການບໍ່ມັກນຸ່ງເສື້ອ ຫຼືວ່າຍັງມີເຈັບໄຂ້ໄດ້ປ່ວຍຕ່າງໆ ມີບໍ່? ມີ. ມີ ອາການອີ່ຫຍັງແດ່? ແຕ່ວ່າມັນເລັກໆນ້ອຍໆນະ. ແຕ່ໂຕມັນໃຫຍ່ໂຕນັ້ນເນາະ. ໂຕນີ້ແຫຼະມັນສຳຄັນ ໃຫຍ່ທີ່ສຸດອັນນີ້ ອັນນະ. ໂອ້ ອາໂວອັນດຽວນີ້ອາຍຸຈັກປີແລ້ວ? 80 ແລ້ວ. ໂອ້ ສົມພໍເນາະ ເປັນພະຍາດແບບນັ້ນ. 80 ປີ. 80. ໂອ້ ກະ 80 ປີ ໄດ້ບໍ່ຢາກນຸ່ງເສື້ອ 3 ປີເນາະ. ກໍກະດົນເຕີບນະທຸກຄົນ. ກະຍັງໄຄເວລາໄປຢາມພີ່ນ້ອງນີ້ກະ ຫຼືວ່າໄປອັນຢູ່ເຮືອນຍາດຕິພີ່ນ້ອງກະ ເພິ່ນກະນຸ່ງໄດ້ ແຕ່ວ່າອາໄສຄວາມອົດທົນນະ. ອາຍຸເພິ່ນກະ 80 ປີ. ເອົາ ຢາກຊິຖາມຫັ້ນ ອາໂວອັນມີລູກມີອັນບໍ່? ມີລູກບໍ່? ມີລູກເດ້. ມີບໍ່? ມີ. ອໍ ລູກຊາຍສອງຄົນ. ລູກຊາຍສອງຄົນ. ລູກສາວເດ້? ລູກສາວສາມ. ສາມ. ສີ່ ສີ່ ສີ່ຄົນ. ຫ້າຄົນ. ດຽວນີ້ຫັ້ນຢູ່ແຕ່ສອງຄົນບໍ່ ຫຼືວ່າຢູ່ນຳລູກນຳຫຼານ? ເຮົານີ້ຢູ່ນຳລູກນຳຫຼານ. ອາຍະອັນຢູ່ນຳລູກກົກ. ເຮົາຫັ້ນໄປຢູ່ອັນລູກຫຼ້າ. ລູກຫຼ້າ. ເອົາ ກະຍັງໄຄແບບວ່າມີລູກເນາະ. ຖ້າບໍ່ມີລູກນີ້ກະ ປັນກັນ ປັນກັນຢູ່ ປັນກັນນອນ ປັນກັນກິນ ຫັ້ນນະ ໃຫ້ໝູ່ລູກຫຼານລ້ຽງ ລູກກົກພັດລ້ຽງແມ່. ລູກຫຼ້າພັດລ້ຽງພໍ່ ແນວນັ້ນເນາະ ແບ່ງກັນເນາະ. ກະຍັງໄຄແບບວ່າມັນມີລູກ ຖ້າບໍ່ມີລູກກະຄືຄົນອື່ນນີ້ກະ ມັນຍາກແດ່ໜ້ອຍໜຶ່ງຫັ້ນນະ. ໂອ້ ຍາກ ກະຍັງໄຄມັນມີລູກແບບນີ້. ນີ້ແຫຼະທຸກຄົນ ທີ່ສາເຫດທີ່ອັນ ໃຜແຍງ ໃຜລ້ຽງ ຊົນເຜົ່າຂອງເຮົາຫັ້ນ ເຂົາຫັ້ນມີບາງຄົນກະຫວັງວ່າຢາກໄດ້ລູກໃຫ້ມັນຫຼາຍໆນະ. ກະເປັນແບບນີ້ແຫຼະທຸກຄົນ. ກະບາງຄົນກະໄດ້ຕາມທີ່ສິ່ງທີ່ເຮົາຫວັງໄວ້ຫັ້ນນະ. ແຕ່ບາງຄົນກະບໍ່ໄດ້ໃດ໋ ກະບາງຄົນກະມີລູກຫຼາຍ ກະເພາະລູກບໍ່ລ້ຽງກະມີ. ແຕ່ວ່າບາງຄົນກະໄດ້ຕາມທີ່ເຮົາໄດ້ຫວັງໄວ້ຫັ້ນນະ. ກະເລີຍສາເຫດທີ່ຊົນເຜົ່າຂອງເຮົາ ຫຼືວ່າເຂດເຮົາມັກຢາກຕ້ອງການລູກໃຫ້ມັນຫຼາຍໆແບບນີ້ນະທຸກຄົນ. ຖ້າຜູ້ໃດບໍ່ມີລູກ ຖືວ່າຜູ້ນັ້ນກະໂຊກບໍ່ດີແບບນັ້ນນະທຸກຄົນເອີຍ. ແມ່ນ. ແນວນັ້ນເນາະ. ແຕ່ວ່າອາໂວະຢູ່ນີ້ຫັ້ນ ອາຍຸ 80 ປີແລ້ວຫັ້ນນະທຸກຄົນເອີຍ. ກະເພິ່ນບໍ່ຢາກນຸ່ງເສື້ອນີ້ກະ 3 ປີ ກະບໍ່ຮູ້ຫັ້ນ ເພິ່ນຮູ້ສຶກຄວາມທໍລະມານສ່ຳໃດນະທຸກຄົນ. ແບບວ່າ 3 ປີນີ້ເຮົາອົດທົນນະ ຕໍ່ບັນຫາໂຕນັ້ນນະທຸກຄົນ. ກະພີ່ນ້ອງກະຄືຊິຮູ້ດີ. ອາຍຸເຮົາຍັງບຸນ ຍັງຍືນ ມີລູກ ມີລູກເບິ່ງເດ້. ເຈັບໄຂ້ໄອໜາວກະລູກຕ້ອງເບິ່ງ ລູກຕ້ອງຮັກ ກະປົກປັກຮັກສາ. ເປັນອັນນັ້ນນະ ບຸນ. ບໍ່ ອັນນ່າ ຢາກຖາມວ່າ ຢູ່ໃນກຸ່ມໝູ່ບ້ານນີ້ເປັນກຸ່ມຊົນເຜົ່າຫຍັງ ຢູ່ໃນໝູ່ບ້ານຂອງອາໂວະນີ້? ບ້ານນີ້? ບ້ານນີ້ ກຸ່ມ ບ້ານຊົງຖາວອນ. ກະກຸ່ມຊົນເຜົ່າຫຍັງ? ຊົນເຜົ່າກະໂດ ຫຼືວ່າຊົນເຜົ່າ ກະໂດ. ຊົນເຜົ່າກະໂດ. ຊົນເຜົ່າກະໂດຫັ້ນ ຕາມທີ່ເຮົາໄດ້ຍິນວ່າມີແຕ່ຢູ່ໃນເມືອງສະໝວຍເນາະ. ແຕ່ຢູ່ນີ້ກະມີຄືກັນ. ມີ. ສາເຫດຍ້ອນຫຍັງຈຶ່ງມີຊົນເຜົ່າກະໂດຢູ່ໃນກຸ່ມນີ້? ເອົາມາສາເຫດອັນ ຮະ? ເອົາມາສາເຫດວ່າ ແທ້ຈິງວ່າຊົນເຜົ່າກະໂດ ໜຶ່ມແຕ່ເມືອງຕູມວຍມາກະບົນວີຕຶງ ຕະໂດລະໃຫ້ມາສາເຫດ. ກະເລີຍບໍ່ນຳມາສາເຫດ ແຕ່ທຳອິດລະ ອ້າຍບຸນເລີດລະປະຈຳເມືອງຢູ່ເມືອງສະໝວຍ. ບັດນີ້ອ້າຍບຸນເລີດກະເມືອສະຫວັນນະເຂດ. ເມືອຢູ່ສະຫວັນນະເຂດ ລະກະເຮົາມັນເຄີຍກິນເຄີຍຢູ່ເຄີຍເຮັດນຳກັນ ຢູ່ນຳກັນ ລະອ້າຍບຸນເລີດບອກ ຄັນໃຜຄຶດຮອດລະກະມາພ້ອມຫັ້ນນະ. ມາຢູ່ນຳເພິ່ນພ້ອມ. ເວລາຫັ້ນຍັງບໍ່ທັນໄດ້ປັນເມືອງເດ້. ໂອ້ ໄດ້ປັນແຂວງເດ້ເວລາຫັ້ນ. ລະເຮົາລະມາຢູ່ ຢູ່ລະຫຼາຍຄົນ ແລະຫຼາຍຄອບຄົວ ມາຢູ່ນີ້. ມາຢູ່ ແບບວ່ານຳເພິ່ນໄປເນາະ. ນຳເພິ່ນ. ແຕ່ 2 ປີ 2 ປີລະບັດນີ້ ຜູ້ບໍ່ຖືກ ລະກະກັບຄືນ. ກະສະແດງວ່າມີຜູ້ອັນກັບ ມີຜູ້ຢູ່. ມີຜູ້ຢູ່ ສະແດງວ່າອັນກະຫຼາຍກວ່ານີ້ເນາະ ເຂົາເຈົ້າມາຢູ່ ລະເຮົາລະກະມາຢູ່ເລີຍຫັ້ນນະ. ແລ້ວກໍມັນສຸດທ້າຍແລ້ວກໍເຂົາປັນແຂວງ ແຂວງສາລະວັນກັບແຂວງສະຫວັນນະເຂດ. ຈັ່ງເຮົາມາຢູ່ປັດຈຸບັນນີ້. ສະແດງວ່າອັນ ນັບແຕ່ພວກອັນອາໂວະລົງແຕ່ພຸ້ນຈົນຮອດນີ້ຫັ້ນ ມາຢູ່ຍົກຍ້າຍຫັ້ນຈັກປີ? 20 ປາຍປີ. 20 ປາຍປີແລ້ວ. ໂອ້ 20 ປາຍປີແລ້ວເດ້. 20 ປາຍປີແລ້ວເນາະ. ແນວນັ້ນເນາະ ຈຶ່ງໄດ້ອັນຊົນເຜົ່າກະໂດຢູ່ໃນຈຸດນີ້ເນາະ. ອັນນັ້ນແຕ່ກີ້ແມ່ນອາໂວະແມ່ນຢູ່ບ້ານໃດ ອັນຢູ່ສະໝວຍຫັ້ນ? ບ້ານຕາລຸງ. ບ້ານຕາລຸງ. ກະບໍ່ມີແຕ່ບ້ານຕາລຸງບອກມາຢູ່ນີ້ ຫຼືວ່າຫຼາຍໝູ່ບ້ານມາລົງ? ຫຼາຍບ້ານໃດ໋ ຫຼາຍໝູ່ ຮ່ວມກັນໄດ໋ນີ້. ຫຼາຍໝູ່ບ້ານມາຮ່ວມກັນຢູ່ນີ້. ແລະດຽວນີ້ອັນເຂົາເຈົ້າເອີ້ນວ່າບ້ານອີ່ຫຍັງນີ້? ອັນນີ້ບ້ານຊົມຖາວອນ. ບ້ານຊົມຖາວອນ. ຄວາມໝາຍວ່າຊົມຖາວອນມີບໍ່ ຄວາມໝາຍໃນຫັ້ນ? ຈັກນຳເຂົາແຫຼະ. ຈັກແນວໃດ. ຊົມຖາວອນ. ຄິດວ່າມີຄວາມໝາຍ ບາງເທື່ອອາດຈະອັນມີໝູ່ບ້ານປະສົມກັນ ເຂົາເລີຍເຂົາຈະເອີ້ນວ່າບ້ານຊົມຖາວອນແບບນັ້ນນະ. ປະສົມກັນໝົດ ແນວນັ້ນນະ ສາມ ສີ່ບ້ານ. ມາຢູ່ນຳກັນ. ເຂົາເລີຍເຂົາເຈົ້າເອີ້ນວ່າບ້ານຊົມຖາວອນ. ລະບ້ານຊົມຖາວອນ. ນີ້ກະຈຸດຕົ້ນປາຍສາເຫດນະທຸກຄົນ. ກະເຮົາກະໄດ້ມາສຳພາດອາໂວະເພິ່ນ ເປັນກຸ່ມຊົນເຜົ່າກະໂດເຮົາເອງ ແລະເຮົາກະຮູ້ສຶກແປກໆແດ່ໜ້ອຍໜຶ່ງ ກະຄືແບບວ່າອາໂວະເພິ່ນກະເປັນຄົນທີ່ບໍ່ມັກນຸ່ງເສື້ອນະທຸກຄົນ ກະຍັງດີ ເພາະວ່າເພິ່ນກະນຸ່ງສົ້ງໄດ້ ຖ້າສົ້ງກະນຸ່ງບໍ່ໄດ້ນີ້ກະອັນຕະລາຍເດ້ ແຕ່ວ່າເພິ່ນກະຍັງໄຄແບບວ່ານຸ່ງເສື້ອໄດ້ຫັ້ນນະ. ກະ ແລະອີກຢ່າງກະເຮົາກະໄດ້ຮູ້ຈຸດປາຍສາເຫດທີ່ ຕົ້ນປາຍສາເຫດທີ່ມີກຸ່ມຊົນເຜົ່າກະໂດຢູ່ໃນກຸ່ມນີ້ນະທຸກຄົນ. ນີ້ກະເປັນຊົນນະບົດຊົນເຜົ່າກະໂດໄດ໋ຫັ້ນນະທຸກຄົນ. ກະຫຼາຍໝູ່ບ້ານຢູ່ມາປະສົມກັນ ກະເລີຍເຂົາເອີ້ນວ່າຊື່ບ້ານຊົມຖາວອນນະທຸກຄົນ. ໂອເຄ ຈັກປີອາຊະ? ອາຍຸນີ້ 60. 60 ປີ. ແຕ່ອັນອາໂວະອັນ 80 ສະແດງວ່າຕອນເອົາກັນຫັ້ນຫ່າງກັນ 20 ປີເນາະ. ຫ່າງກັນ 20 ປີ. ຄືອັນເບິ່ງໜ້າຕາຂອງອາຊະນີ້ຕອນເປັນສາວງາມເດ້ເນາະ. ງາມເດ້ ກະບໍ່ວ່າກະບໍ່ແມ່ນຄົນທຳມະດາ ກະງາມຄືກັນຫັ້ນແຫຼະເນາະ. ຕອນນັ້ນກໍທີ່ອາຈານເພິ່ນຢາກໄດ້ກໍຍ້ອນຄົນງາມຄົນເກັ່ງໃດ໋. ເອົາ ຄົນເກັ່ງຄົນດື້ນີ້ແຫຼະ. ໂອ້ ດື້ຄືກັນບໍ່ແຕ່ກີ້ຫັ້ນ? ດື້ເອີຍ ແຕ່ງແກມາເລີຍ ແຕ່ງກັນໜ້ອຍເອີຍ. ເອົາ ບິເອີຍ ເອົາໄງ ເສຍດາຍແບບວ່າເຮົາບໍ່ໄດ້ເຫັນຄລິບຕອນທີ່ເຮົາຍັງນ້ອຍ ແຕ່ຍ້ອນເຮົາຕອນທີ່ເຮົາຍັງໜຸ່ມ ຖ້າເຮົາໄດ້ເຫັນພາບເຫັນວິດີໂອຕອນເຮົາຍັງໜຸ່ມຫັ້ນຄັກເດ້ ເຮົາເບິ່ງເນາະ. ໂອ້ ແມ່ນ. ໂອ້ ຕາມທີ່ເຮົາໄດ້ສອບຖາມມາໂບະນີ້ກະ ເຮົາຄິດວ່າເປັນຕາອີ່ຕົນຫັ້ນນະ ແລະ ອາຊະດ້ວຍ ເປັນຕາອີ່ຕົນຍ້ອນວ່າພະຍາດທີ່ທຳລາຍຮ່າງກາຍຂອງເຮົາຫັ້ນນະ. ກະແບບວ່າບໍ່ມັກນຸ່ງເສື້ອນຸ່ງຊົງອີ່ຫຍັງຕ່າງໆຫັ້ນນະ ກະເຮົາກະຮູ້ສຶກເປັນຕາອີ່ຕົນພວກອາໂວອາຊະ. ແຕ່ວ່າລູກກະບໍ່ມີຫຍັງທີ່ຢາກຈະຊ່ອຍ ແຕ່ວ່າພຽງແຕ່ເຮົາຢາກຈະອັບເດດຄລິບ ເພື່ອເຮົາຢາກຈະເບິ່ງຕໍ່ໄປຫັ້ນນະ ເພື່ອອາໂວ ຫຼືວ່າລູກຫຼານຂອງອາໂວຫັ້ນຈະໄດ້ເບິ່ງໄດ້ເຫັນ ຖ້າເມື່ອເຮົາບໍ່ຢູ່ໃນໂລກນີ້ ເຮົາກະສາມາດໄດ້ເຫັນຄລິບອາໂວຢູ່ນະ. ກໍເລີຍເຮົາກະຢາກຂໍໃຫ້ອາໂວຂໍໂທດຂໍອະໄພນຳກັນຫັ້ນນະ ໃນສິ່ງທີ່ເຮົາເວົ້າມັນຜິດພາດນະ ອາໂວເອີຍ. ໂອເຄ ເອົາ ເຮົາຈະໃຫ້ອາໂວຊື້ກາເຟກິນເດີ ກັບອາຊະຫັ້ນນະ. ເອົາ ທຸກຄົນ ກະປະມານນີ້ແຫຼະ. ກິນອາຊະ ໃຫ້ກິນເດີ. ໂຊກດີ ໂຊກດີເດີ. ເອົາ ທຸກຄົນ ກະສຳລັບຄລິບວິດີໂອນີ້ກະເປັນຄລິບວິດີໂອທີ່ເຮົາຢາກໃຫ້ພີ່ນ້ອງກະໄດ້ຮູ້ໄດ້ເຫັນຕາມທີ່ບ່າວຕຳເອງກະຍັງສົງໄສຢູ່ນະ ຕາມທີ່ພີ່ນ້ອງຢູ່ໃນເຂດນີ້ວ່າຫັ້ນ ມີປູ່ຄົນໜຶ່ງທີ່ເພິ່ນກະບໍ່ມັກນຸ່ງເສື້ອນຸ່ງຊົງກັນນະທຸກຄົນ. ແຕ່ວ່າຕາມທີ່ເຮົາໄປເບິ່ງໄປສອບຖາມກະ ຊົງກະເພິ່ນນຸ່ງຢູ່ ແຕ່ວ່າເພິ່ນບໍ່ຢາກນຸ່ງເສື້ອນະທຸກຄົນ. ສາເຫດທີ່ກະຄືພີ່ນ້ອງໄດ້ຮູ້ໄດ້ເຫັນນີ້ແຫຼະ 3 ປີທີ່ເພິ່ນກະບໍ່ຢາກນຸ່ງເສື້ອນະທຸກຄົນ ແລະ ບໍ່ຢາກກະຕຸ້ມຜ້າຫົ່ມດ້ວຍນະ. ແຕ່ເວລາຖ້າສົມມຸດວ່າເພິ່ນຫຼັບໄປຫັ້ນ ແບບວ່າເວລາເພິ່ນນອນກະຫຼັບດີ ກະນຸ່ງຕຸ້ມໄດ້ ແຕ່ເວລາເພິ່ນຍັງບໍ່ຢາກນອນນີ້ ກະຖ້າຕຸ້ມ ຫຼືວ່ານຸ່ງເສື້ອນີ້ກະ ເພິ່ນວ່າຈະຢາກຂາດແບບນັ້ນນະທຸກຄົນເອີຍ. ກະເຮົາກະຮູ້ສຶກອີ່ຕົນອາໂວເພິ່ນຫັ້ນນະ ຄວາມລຳບາກຂອງເພິ່ນກະເປັນແນວນັ້ນນະເດ້. ໂອເຄ ນີ້ກະເປັນກຸ່ມຊົນເຜົ່າກະໂດເດີ ກຸ່ມຊົນເຜົ່າກະໂດຂອງບ່າວຕຳເອງ. ບ່າວເຕີມກະເປັນຊົນເຜົ່າກະໂດ ແຕ່ບ່າວເຕີມກະມີເວລາທີ່ມາຢ້ຽມມາຢາມພີ່ນ້ອງຢູ່ແຖວນີ້ນະທຸກຄົນ. ໂອເຄທຸກຄົນ ກະສຳລັບຄລິບວິດີໂອນີ້ກະຝາກໃຫ້ພີ່ນ້ອງກະສ່ຳນີ້ກ່ອນ. ກະຝາກໃຫ້ພີ່ນ້ອງກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມບ່າວເຕີມແດ່ເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບໃໝ່ໆນະທຸກຄົນ. ໂອເຄ ບາຍບາຍ.